ບບໍ່ໂຕເລັກ? ກິນຕໍ່ ກິນຕໍ່ ກ໋ວຍຕຽວ. ໝູກອບຈ້າ ແຊບໆ. ສະບາຍດີພໍ່ແມ່ພີ່ນ້ອງ FC ເກົ່າ ແລະ ໃໝ່ ທັງຢູ່ພາຍໃນ ແລະ ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງມົນສາວລາວເຊັ່ນເກົ່າເຊັ່ນເຄີຍ. ມື້ນີ້ຈະເອົາພາບບັນຍາກາດຕອນກັບຈາກໂຮງໝໍແຂວງສາລະວັນມາໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມບັນຍາກາດຕາມທາງເດີ້. ເພາະວ່າຢູ່ໃນໂຮງໝໍເຮົາບໍ່ສາມາດທີ່ຈະຖ່າຍຄລິບໄດ້ ມັນເປັນລິຂະສິດຂອງເຂົາເນາະ ແລະ ນ້ອງມົນຈຶ່ງຖ່າຍບັນຍາກາດຕອນກັບບ້ານ. ສາລະວັນເປັນແຂວງໜຶ່ງທີ່ນອນຢູ່ໃນສີ່ແຂວງພາກໃຕ້ຂອງ ສປປ ລາວ ທີ່ມີພື້ນທີ່ໜ້ອຍ ແລະ ເຮົາກະໄດ້ນັ່ງລົດຕຸກໆ ຫຼືວ່າລົດສາມລໍ້ ກັບຈາກໂຮງໝໍແຂວງສາລະວັນໄປທີ່ສະຖານີລົດ ຫຼືວ່າຄິວລົດເມສາລະວັນນັ້ນເອງ. ຈາກໂຮງໝໍຫາຄິວລົດເມສາລະວັນ ຄ່າລົດ 40,000 ກີບ ບໍ່ແພງປານໃດ. ແລະ ເຮົາກະໄດ້ກາຍຮ້ານລາຊາສະປອດ ເປັນຮ້ານໜຶ່ງທີ່ດັງຢູ່ໃນແຂວງສາລະວັນເນາະ ດັງໃນໂລກໂຊຊຽວ. ຮ້ານນີ້ເຂົາຈະຂາຍເຄື່ອງກິລາທຸກຊະນິດເລີຍ. ຫຼາຍໆຄົນໜ້າຈະຮູ້ຈັກຮ້ານນີ້. ນັ່ງລົດຕຸກໆໄປກະດີຄືກັນ ເຮົາໄດ້ຕາກລົມຊົມວິວໄປພ້ອມໆກັນ. ນັ່ງລົດຈາກໂຮງໝໍໄປຫາຄິວລົດກະປະມານ 15 ນາທີກະຮອດແລ້ວ. ລົງຈາກລົດຕຸກໆ ກະຂຶ້ນລົດສອງແຖວຕໍ່ ເພື່ອກັບບ້ານໂພນງາມ ເມືອງຕຸ້ມລານ ແຂວງສາລະວັນ ຄ່າລົດປະມານ 120,000 ກີບ. ຟັງທຳອິດຈົນຕົກໃຈ ສຳລັບຄົນທີ່ບໍ່ໄດ້ເດີນທາງດົນແລ້ວ. ຕອນນັ້ນຄ່າລົດ 60,000 ແຕ່ວ່າດຽວນີ້ຂຶ້ນແລ້ວ 60 ເປັນ 120,000. ແຕ່ກະບໍ່ເປັນຫຍັງ ເຮົາເຂົ້າໃຈ ເພາະວ່າຊຸມື້ນີ້ຂອງຢາກໝາກແພງ ອີ່ຫຍັງກະແພງໄປເບິດຊຸຢ່າງ ບໍ່ວ່າຈະເປັນນ້ຳມັນ ແລະ ໂຊເຟີໄດ້ເລົ່າວ່າທຸກຢ່າງແມ່ນແພງ ເພິ່ນວ່າ ຄ່າພາສີອີ່ຫຍັງຕ່າງໆກະແພງ ແລະ ໂດຍສະເພາະຖ້ຽວເມືອເມືອງຕຸ້ມລານແມ່ນບໍ່ມີລູກຄ້າປານໃດ. ຖ້າເປັນຖ້ຽວຈາກສາລະວັນຫາເມືອງຕະໂອ້ຍ ເມືອງສະໝວຍ ມີລູກຄ້າຢູ່ ແຕ່ເມືອງຕຸ້ມລານນີ້ງຽບແຮງ ເພິ່ນວ່າ ເຮົາກະເຂົ້າໃຈ. ຕອນນີ້ກະຮອດຄິວລົດເມລະເດີ້ ກຳລັງເຂົ້າໄປ. ບັນຍາກາດຢູ່ສະຖານີລົດເມສາລະວັນກະນ້ອຍໆ ຝົນຫາກໍເຊົາຕົກຈ້າ. ຈາກສາລະວັນຫາເຊກອງ, ຈຳປາສັກ, ອັດຕະປື, ຫາສະຫວັນນະເຂດ ຫຼືວ່ານະຄອນຫຼວງວຽງຈັນ ກໍຂຶ້ນຢູ່ນີ້ເດີ້. ບັນຍາກາດກະງຽບເຫງົາແດ່ ເພາະວ່າລົດບໍ່ທັນເຂົ້າຄິວຈ້າ. ນ້ອງມົນກະຍັງລໍຖ້າລົດຈາກຕຸ້ມລານມາເຂົ້າຄິວ ແລະ ກະອອກຈາກຄິວປະມານບ່າຍ 2 ໂມງ ເພື່ອຈະກັບບ້ານໂພນງາມເມືອງຕຸ້ມລານ. ລໍຖ້າລົດຈາກຕຸ້ມລານມາປະມານ 2 ຊົ່ວໂມງຈ້າ. ວຽງຈັນ ສາລະວັນ ລົດໂຕນີ້ກຽມອອກໄປວຽງຈັນເດີ້ຈ້າ ກຽມອອກໄປວຽງຈັນ. ບັນຍາກາດຢູ່ທີ່ສະຖານີລົດສາລະວັນ. ເຮົານັ່ງຖ້າລົດກັບຕຸ້ມລານປະມານ 2 ໂມງ ລົດຈຶ່ງອອກ. ລໍຖ້າລົດອອກບ່າຍ 2 ໂມງ. ອັນນີ້ຈະເປັນຮ້ານຂາຍຂອງ. ລົດຄັນໜຶ່ງອອກໄປແລ້ວ ສີຂາວ. ເປັນຕາແຊບເນາະ ແຊບບໍ່ໂຕເລັກ? ໃນຂະນະທີ່ນັ່ງລໍລົດກັບບ້ານ, ນ້ອງມົນໄດ້ເຈີເດັກຍິງຄົນໜຶ່ງທີ່ກຳລັງກິນເຂົ້າປຸ້ນຢູ່. ເຂົາມາກັບພໍ່ເຂົາເພື່ອຈະກັບໄປທີ່ເມືອງສະໝວຍ ແຂວງສາລະວັນ. ແລ້ວນ້ອງມົນເຫັນເດັກຄົນນີ້ ເກັ່ງມາກເລີຍ ຈັບໄມ້ຖູ່ແບບຄືຜູ້ໃຫຍ່ເລີຍທຸກຄົນ ກໍເລີຍຖ່າຍຄລິບ. ເຂົ້າປຸ້ນນີ້ໜ້າຈະເຜັດ ເຫັນນ້ອງເຂົາກິນໄປນຳ ເຊັດໄປນຳ ແລ້ວກະກິນນ້ຳບ່ອຍໆ ແຕ່ວ່າພໍ່ຂອງນ້ອງເອົາຂວດນ້ຳປະໄວ້ໃຫ້ນ້ອງກິນເອງ. ສູ້ໆເດີອີ່ຫຼ້າ ກິນນ້ຳແລ້ວກະກິນຕໍ່. ຄົນເຮົາຖ້າເລືອກໄດ້ກໍຢາກຈະເປັນຄົນລວຍ ແຕ່ມັນເລືອກບໍ່ໄດ້ນີ້ແຫຼະທຸກຄົນ. ກິນແຊບໆເດີ. ກິນຕໍ່ ກິນຕໍ່ ກິນແລ້ວຮູ້ສຶກເຜັດ. ໂອ້ຍ ຈັບກິນນ້ຳກ່ອນ ຈັບກິນນ້ຳບ່ອຍໆ ມັນເຜັດ. ກິນຕໍ່ ກິນຕໍ່ ນີ້ ຂີບຍາກຂີບຊ້າ ເອົາມືຈັບ ແລ້ວກະມ້ວນໆໆໃສ່ໄມ້ຖູ່ ແລ້ວກະຍັດໃສ່ປາກ ມັນຈັ່ງໄດ້ກິນໄວ ແຊບດີ. ສູ້ໆອີ່ຫຼ້າ. ເຫັນນ້ອງກິນ ນ້ອງມົນກະຮູ້ສຶກຫິວຄືກັນ. ໃນຂະນະທີ່ນັ່ງລໍຖ້າລົດເມືອຕຸ້ມລານ ເຮົາກະກິນເຝີຖ້າກ່ອນເນາະ. ຕອນນີ້ຝົນກະຕົກ ຕົກແຮງ. ບັນຍາກາດຢູ່ຄິວລົດເມສາລະວັນເດີ. ກ໋ວຍຕຽວ. ໝູກອບຈ້າ ແຊບໆ. ມາເດີ ມາເດີ ຝົນຕົກແຮງ. ໂອ້ຍ ຝົນກໍບໍ່ເຊົາຈັກເທື່ອ. ຊິເມືອບ້ານແລ້ວເດີທຸກຄົນ. ເຮົາຊິຂຶ້ນລົດເມືອຕຸ້ມລານແລ້ວເດີ. ຮອດເມືອງຕຸ້ມລານລະເດີທຸກຄົນ. ຂອບໃຈ FC ເກົ່າ ແລະ ໃໝ່ ທັງຢູ່ພາຍໃນ ແລະ ຕ່າງປະເທດ. ຂອບໃຈທີ່ຊັບພອດຮັບຊົມຄລິບວິດີໂອຂອງນ້ອງມົນຕັ້ງແຕ່ຕົ້ນຈົນຈົບຄລິບ. ຂໍໃຫ້ທຸກຄົນມີແຕ່ຄວາມສຸກເດີ້.